ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະ. ມື້ນີ້ອ້າຍອຸ່ນມີເລື່ອງມາເລົ່າພີ່ນ້ອງ. ເລື່ອງນັ້ນກັບຜົນກະທົບກັບ deportee ໃນສົງຄາມອັນກັບອີຣານເນາະ ດຽວນີ້ເນາະ ພວກຕາເວັນຕົກເນາະ. ແມ່ນ ມື້ນີ້ເຮົາຈະມາເວົ້າເຖິງວ່າ ຜົນກະທົບຕໍ່ຜູ້ທີ່ຖືກສົ່ງກັບເມືອຍັງປະເທດລາວໃນຊ່ວງສົງຄາມເນາະພີ່ນ້ອງ ຫຼືວ່າໃນຊ່ວງທີ່ສະພາບການຂອງໂລກມີການປ່ຽນແປງນັ້ນເອງເນາະ. ເພາະວ່າໃນໄລຍະນີ້ຖືວ່າຄົນລາວເຮົາຖືກສົ່ງເມືອຫຼາຍພໍສົມຄວນ ເດືອນດຽວຖືກສົ່ງເມືອເກີນ 100 ເນາະ ແລະ ຕອນນີ້ກໍຍັງລໍຖ້າພີ່ນ້ອງມາປະກັນຕົວເອົາ ແລະ ກໍຍັງຢູ່ໃນຄ້າຍສະຖານທີ່ຕ້ອນຮັບຊົ່ວຄາວນັ້ນເນາະ ປະມານເປັນ 100 ຄົນ. ແມ່ນ. ເພາະວ່າບາງຄົນອາດຊິວ່າ ໂອ້ ຄົນຖືກສົ່ງເມືອໄດ້ຮັບຜົນກະທົບຫຍັງແດ່? ອ້າຍອຸ່ນຮູ້ບໍ່? ທຸກສິ່ງທຸກຢ່າງມັນກໍຂຶ້ນລາຄາເນາະ ເພາະວ່າຕົວຢ່າງ ນ້ຳມັນ ອາຫານ ເຮົາຍົກຕົວຢ່າງເລັກໆນ້ອຍໆໃຫ້ຟັງຊື່ໆ ເພາະວ່າທຸກສິ່ງທຸກຢ່າງມັນກໍ ເກືອບໝົດທຸກສິ່ງທຸກຢ່າງນຳເຂົ້າມາຈາກອັນເພື່ອນບ້ານເນາະ. ແມ່ນ. ເພາະວ່າສິ່ງຂອງນີ້ ເພາະວ່າຢູ່ໃນລາວເຮົາບໍ່ໄດ້ຜະລິດຂຶ້ນມາ. ແມ່ນ. ເນື່ອງຈາກວ່າຄືປະເທດເພື່ອນບ້ານເຮົາກໍຄືປະເທດໄທນັ້ນເອງເນາະ ນ້ຳມັນບ້ານເພິ່ນກໍແພງ ແລ້ວເຮົາກໍນຳເຂົ້ານ້ຳມັນມາຈາກປະເທດໄທ ແລະ ອີກຢ່າງໜຶ່ງອາຫານການກິນບາງຢ່າງ ເຄື່ອງໃຊ້ຂອງສອຍ ຖືວ່າຢາກວ່າ 90% ທີ່ເຮົານຳເຂົ້າມາຈາກປະເທດໄທນັ້ນເອງ. ໃນເມື່ອວ່າປະເທດໄທເພິ່ນໄດ້ຮັບຜົນກະທົບເລື່ອງລາຄາສິນຄ້າຕາມທ້ອງຕະຫຼາດມັນສູງຂຶ້ນ, ປະເທດລາວເຮົາກໍໄດ້ມີຄ່າຄອງຊີບທີ່ສູງຂຶ້ນຄືກັນເນາະພີ່ນ້ອງ. ແລ້ວອີກຢ່າງໜຶ່ງ ຄົນ deportee ທີ່ໄປໃນຊ່ວງນີ້ອາດຈະໄດ້ຮັບຜົນກະທົບ ເພາະວ່າຄ່າເຊົ່າບ້ານກໍແພງຂຶ້ນ, ຄ່າຢູ່ຄ່າກິນກໍແພງຂຶ້ນເນາະ ແລະ ອີກຢ່າງໜຶ່ງ ເວລາຄົນທີ່ໄປໃນຊ່ວງນີ້ ຖືກຊ່ວງຍາມຮ້ອນເນາະ ຖືວ່າເປັນລະດູຮ້ອນຢູ່ປະເທດລາວ ບໍ່ແມ່ນຮ້ອນທຳມະດາ ຮ້ອນ ຮ້ອນ. ເຮົາກໍໄດ້ໄປສຳຜັດມາລະ ຕອນເດືອນປາຍປີໃໝ່ລາວເນາະ ເດືອນ 2019 ບໍ? ແມ່ນ 2019. ໂອ້ ເຮົາໄປຄັ້ງແລກຂອງເຮົາໄປເຈີ ໂອ້ ເຈີແດດ ກໍແດດຈົນໄໝ້ ໄໝ້ ໄໝ້ເນາະ ຖືກໄໝ້ແທ້. ແມ່ນ ໄປ 3 ມື້ນີ້ໂຕດຳເລີຍເນາະ. ແມ່ນ ແມ່ນ. ຊິວ່າຫຍັງ ແຕ່ວ່າຕອນເຮົາໄປໃນຊ່ວງສົງການເນາະ ແຕ່ວ່າເຮົາຫາກໍໄປມາ 5 ເດືອນຜ່ານມາ ເຮົາໄປຕອນເດືອນ 9 ເດືອນ 10 ນີ້ ໂອ້ ນັ້ນກໍ FC ຍັງບອກວ່າ ໂອ້ ສອງຄົນເຮົາຄືດຳແທ້ເນາະ ເພາະວ່າຄັນບໍ່ໄດ້ຕາກແດດ ຄັນຫຼີກລ່ຽງແສງແດດເນາະ. ແມ່ນ ແມ່ນ. ນັ່ງຢູ່ບ້ານຊື່ໆກໍດຳນຳ ເພາະວ່າອາກາດມັນຮ້ອນ ຮ້ອນອີ່ຫຼີ. ແລ້ວອີກຢ່າງໜຶ່ງ ຄັນເຮົາຊິເປີດແອເບິດມື້ກໍບໍ່ໄຫວ ເພາະວ່າມັນຮ້ອນຫຼາຍເນາະ ເຮົາກໍຢ້ານ ຄັນເຮົາເປີດແອເບິດມື້ ເຮົາກໍຢ້ານເກີດອັກຄີໄພເນາະ ຢ້ານໄຟໄໝ້ ເພາະວ່າອາກາດມັນຮ້ອນ ສາຍໄຟກໍເປື່ອຍ ແລະ ແຕ່ລະມື້ເຮົາກໍໄດ້ຍິນສຽງລົດດັບເພີງແລ່ນແຈນັ້ນແຈນີ້ ເພາະວ່າໄຟຟ້າມັນຊັອດ ແລ້ວມັນເກີດຟືນໄຟຂອງມັນເອງ. ແມ່ນ ເຂົາເຈົ້າອັນມັນໄໝ້ transformer ເນາະ ກໍເກີດໄຟໄໝ້ ເຮົາກໍເຫັນເລື້ອຍໆດຽວນີ້. ແມ່ນ. ຊ່ວງຮອດຍາມຮ້ອນອີ່ຫຼີ. ແມ່ນ. ແຮ່ງຊິໄໝ້ເລື້ອຍ. ແມ່ນແລ້ວ. ເພາະວ່າກໍຄົນເຂົາເຈົ້ານະ ປະຊາຊົນເຂົາເຈົ້າໃຊ້ໄຟຫຼາຍ. ແມ່ນ. ວັນນີ້ transformer ມັນຮ້ອນ ແລ້ວກໍສາຍໄຟກໍຮ້ອນ ມັນກໍເກີດຄວາມລະເບີດ ມັນເປັນໄຟ ໄຟຂຶ້ນ. ແມ່ນ ເກີດໄຟຟ້າດັບເນາະ. ຊ່ວງນີ້ກໍເປັນຊ່ວງໄລຍະໄຟຟ້າດັບ ແຕ່ວ່າຖ້າຫາກວ່າບ້ານໃດໄດ້ຮັບຜົນກະທົບກ່ຽວກັບຊ່ວງນີ້ເນາະ ຊ່ວງທີ່ວ່າໄຟຟ້າມອດນີ້ ອາດຈະສົ່ງຜົນກະທົບຕໍ່ເຮືອນໃດທີ່ມີເດັກນ້ອຍ ມີຜູ້ປ່ວຍຕິດຕຽງ ມີຜູ້ສູງອາຍຸເນາະ ແຕ່ວ່າເນາະ ແຕ່ວ່າຊ່ອງອຸ່ນນີເທັກຊັສນີ້ມີທາງເລືອກຊ່ອຍ ກໍຄືການໃຊ້ພັດລົມໂຊລາ. ແມ່ນ. ບາງຄົນອາດຈະງົງວ່າ ບາງຄົນອາດຈະບໍ່ຮູ້ວ່າ ໂອ້ ພັດລົມໂຊລາມັນເປັນແບບໃດ. ໂຊລາ ເຂົາເຈົ້າກໍໃຊ້ອັນໂຊລາແພນເນລ ເປັນແພນເນລທີ່ເຂົາເຈົ້າອາໄສແສງແດດທີ່ມາສາກໄຟ. ແມ່ນ. ເວລາໄຟ ບໍ່ມີໄຟ ເຮົາກໍ ເຮົາໃຊ້ພັດລົມມັນປິ່ນໄດ້ສະບາຍ ບໍ່ຕ້ອງການສຽບໄຟມີຫຍັງ. ແມ່ນແລ້ວເນາະ ພັດລົມໂຊລາສາມາດຊ່ອຍປະຢັດພະລັງງານໃຫ້ໄດ້ເນາະ ແລ້ວກໍປະຢັດຄ່າໄຟຟ້າ ປະຢັດເງິນໃນກະເປົາ ແລ້ວກໍຊ່ອຍ ຖ້າຫາກວ່າຄົນໃດທີ່ວ່າມີລູກນ້ອຍ ແລ້ວກໍເຮືອນໃດມີຜູ້ສູງອາຍຸ ມີຜູ້ເຖົ້າ ພັດລົມໂຊລານີ້ຊ່ອຍໄດ້ໃນຊ່ວງໄລຍະທີ່ມັນຈຳເປັນ ຫຼືວ່າໃນຍາມສຸກເສີນ ເຖິງບໍ່ສຸກເສີນກໍຊ່ອຍໄດ້ເນາະ ເພາະວ່າ ເວລາເຮົາໃຊ້ໄຟຫຼາຍເບິດມື້ໃນຊ່ວງຍາມຮ້ອນນີ້ ຖືວ່າການໃຊ້ພັດລົມໂຊລານີ້ຊ່ອຍໄດ້ຫຼາຍທີ່ສຸດເນາະ ເພາະວ່າບ້ານແມ່ບ້ານໃຊ້ເອງ ແລະກະຂາຍພ້ອມເນາະ. ແລະອີກຢ່າງໜຶ່ງ ພັດລົມໂຊລານີ້ສາກໄວ້ ຄັນສົມມຸດວ່າເຮົາສາກເຕັມເນາະ ເຮົາຈະໃຊ້ໄດ້ໄລຍະໃນການໃຊ້ງານນີ້ລະຫວ່າງ 8 ຊົ່ວໂມງຫາ 12 ຊົ່ວໂມງ. ແມ່ນ. ເປີດເບິດມື້ເບິດເວັນເລີຍເນາະ. ອັນນີ້ແມ່ນດີສຳລັບເວລາໄຟມອດຕອນກາງຄືນ. ເຮົາກໍມີດອກໄຟຄືກັນ ໂຊລາໄຟຄືກັນ. ແມ່ນ ມີທັງພັດລົມ ມີທັງດອກໄຟ ມີທຸກຢ່າງເນາະ. ແມ່ນ ແມ່ນ ຖ້າຫາກວ່າ FC ຄົນໃດສົນໃຈພັດລົມໂຊລາ ເຮົາຊິຂຶ້ນເບີໂທໄວ້ຢູ່ເທິງໜ້າຈໍໃຫ້ເນາະ ສາມາດຕິດຕໍ່ສອບຖາມໄດ້. ເຮົາຄວນມີໄວ້ຕິດບ້ານຊ່ວງນີ້. ແມ່ນ ແມ່ນ ແລະອີກຢ່າງໜຶ່ງມັນເໝາະສຳລັບ deportee ເດ້ ຫຼືວ່າຄົນທົ່ວໄປ ແຕ່ວ່າສຳລັບ deportee ນີ້ເໝາະສົມ ເພາະວ່າມັນສາມາດປະຢັດເງິນ. ແຕ່ລະມື້ເຮົາກໍເປີດພັດລົມໂຊລາ ແລະກາງຄືນເຮົາຢາກເປີດແອເຮົາກໍເປີດ ແຕ່ວ່າມັນດີໃນຊ່ວງໄຟຟ້າມອດ ເພາະວ່າຍາມນີ້ຍາມຮ້ອນຢູ່ປະເທດລາວເນາະ ກໍຈະເປັນເທດສະການໄຟຟ້າດັບຕອນກາງຄືນ ບໍ່ແມ່ນດັບ 5 ນາທີ 10 ນາທີ ມັນດັບແຕ່ 1 ໂມງກາງຄືນຈົນຮອດ 6 ໂມງເຊົ້າ. ແມ່ນ ໄປສືບຖາມຮ້ານເນາະ ຮ້ານຂອງນ້ອງຊາຍເຮົາ. ແມ່ນ. ເຮົາກໍມີຂຶ້ນທີ່ຢູ່ໃຫ້ເນາະ. ແມ່ນ ແມ່ນເນາະພີ່ນ້ອງ ອັນນີ້ສາມາດໂທສອບຖາມໄດ້ ແມ່ນ ຫຼືວ່າໂທຈອງໄດ້ເນາະ ເພາະວ່າຫຼາຍໆຄົນກໍໂທມາອໍເດີຈົນວ່າບໍ່ພໍຂາຍຊ່ວງນີ້. ວ່າມັນຍາມຮ້ອນເນາະ. ແມ່ນ ມັນຍາມຮ້ອນ ແລ້ວມັນກໍໃຊ້ດີ ມັນໄດ້ຂາຍດີ ເພາະວ່າມັນໃຊ້ດີ. ແມ່ນ ແມ່ນ ໃຜກໍຕ້ອງການ ມັນປະຢັດໄຟ ແລ້ວກໍປະຢັດເງິນໃນກະເປົາ. ແລ້ວນອກຈາກນັ້ນ deportee ນີ້ຍັງຊິໄດ້ພໍ້ກັບບັນຫາຄ່າເດີນທາງທີ່ມັນແພງ ບາງຄົນບໍ່ມີລົດ ອາດຊິຈ້າງກອກໆບໍ ຈ້າງ VinFast ທີ່ເປັນແທັກຊີບໍ ອັນນີ້ຄ່າໃຊ້ຈ່າຍໃນການເດີນທາງອາດຈະສູງຂຶ້ນ ເພາະວ່ານ້ຳມັນມັນແພງເນາະ ແລະຄ່າແຮງງານ ບາດນີ້ຄັນສົມມຸດວ່າຄົນທີ່ໄປເຮັດການ ຫຼືວ່າຄົນຍັງທີ່ບໍ່ໄດ້ເຮັດການເນາະ ຄ່າແຮງງານນີ້ກໍຖືວ່າຍັງທໍ່ເກົ່າ ເພິ່ນຍັງບໍ່ໄດ້ຂຶ້ນໃຫ້ເທື່ອ. ແມ່ນ. ອັນນີ້ແມ່ນຂຶ້ນກັບວ່າເຮົາຈະໄປເຮັດວຽກອັນໃດບາດນີ້ເນາະ. ສຳລັບ deportee ທີ່ຖືກສົ່ງເມືອເມືອງລາວນີ້ ຊອກວຽກເຮັດກໍຍາກ ຄ່າແຮງງານເຮົາກໍຍັງບໍ່ຮູ້ວ່າເຈົ້ານາຍນີ້ເພິ່ນຈະຂຶ້ນຄ່າແຮງງານໃຫ້ບໍ່ ໃນຊ່ວງໄລຍະທີ່ວ່າເສດຖະກິດມັນມີການປ່ຽນແປງ ຄ່າຄອງຊີບທີ່ມັນແພງຂຶ້ນ. ບັດນີ້ເນາະ ຄົນທີ່ຖືກສົ່ງໄປລາວແລ້ວຊິມາອາໄສຄົນທີ່ຢູ່ສະຫະລັດອາເມລິກາ ອາໄສຄອບຄົວຝາກເງິນໄປໃຫ້ ບັດນີ້ຢູ່ທາງນີ້ກໍໄດ້ຮັບຜົນກະທົບ ຄືເຮົາໄປໃສ່ນ້ຳມັນຈັ່ງຊີ້ ແມ່ນ ມັນກໍແພງ ແພງ ທົບເຄິ່ງເນາະ. ແມ່ນ. ຄູນສອງແລ້ວດຽວນີ້ນະ ອັນໃດກໍແພງ. ຄິດແຕ່ວ່າຜັກບົ່ວຢູ່ຕະຫຼາດມັດໜຶ່ງຊິຮອດມັດລະດອນລະ ບາງບ່ອນກໍຮອດດອນລະ ຜັກບົ່ວຊື່ໆເນາະ. ແລະອີກຢ່າງໜຶ່ງ ບາງຄົນອາດຊິວ່າ ອ້າວ ຄືບໍ່ປູກຜັກກິນເອງ? ຖ້າຫາກວ່າເຮົາປູກຜັກກິນເອງເນາະ ຄັນຄອບຄົວນ້ອຍ ມັນກະບໍ່ຄຸ້ມຄ່າເນາະ ມັນກະບໍ່ຄຸ້ມຄ່ານ້ຳເນາະ. ແລະອີກຢ່າງໜຶ່ງ ຍົກຕົວຢ່າງຄືລັດເທັກຊັສນີ້ ຄັນຮອດຍາມຮ້ອນມາ ເຂົາໃຫ້ຫົດຫຍ້າແຕ່ອາທິດໜຶ່ງສອງເທື່ອ. ແມ່ນແລ້ວ. ແລ້ວກະມີມື້ໃຫ້ອີກ ມີຕາຕະລາງໃຫ້ອີກ. ຄັນຫົດເກີນນັ້ນ ເຮົາກະຖືກປັບໃໝເນາະ ເພາະວ່າເຂົາຕ້ອງໃຫ້ເຮົາປະຢັດນ້ຳໃນຊ່ວງຍາມຮ້ອນ. ຄືສະພາບຄອບຄົວຢູ່ເມກາ ເຈີກັບຄ່າຄອງຊີບທີ່ສູງຂຶ້ນ ເຮັດການ ບາດນີ້ໄປເຮັດການ ເຮົາກໍບໍ່ຮູ້ວ່າຄ່າແຮງງານນີ້ກໍຍັງຄືເກົ່າເນາະ ອັນໃດກໍແພງ ຍັງຊິຝາກເງິນເມືອໃຫ້ຄົນຢູ່ທາງເມືອງລາວອີກ ຖືວ່າຄ່າໃຊ້ຈ່າຍນີ້ຄູນສອງ. ແມ່ນ. ກໍຍັງໂຊກດີໄດ໋ທີ່ເຮົາມີການເຮັດຢູ່ ບາງໂຮງງານເຂົາເຈົ້າກໍອັນນ່າ lay off ຄົນ. ແມ່ນ. ບາງໂຮງງານເຂົາເຈົ້າກໍປິດໄປເລີຍ. ແມ່ນ. ຫຼາຍບໍລິສັດທີ່ຖືກປິດໄປລະ. ແມ່ນ. ກໍນັບວ່າໂຊກດີເດີ ສຳລັບຄົນທີ່ມີງານເຮັດຢູ່ຊຸມື້ນີ້. ແຕ່ວ່າສຳລັບເຮົາກໍບໍ່ຮູ້ວ່າຊິຮອດມື້ໃດຄືກັນ. ແມ່ນ. ໂຮງງານນາຍອຸ່ນກໍ 50-50 ເນາະ. ໂອ້ ແບບຢູ່ລິມຕາຝັ່ງມາຫຼາຍປີລະ. ໂອ້. ບໍ່ຮູ້ວ່າຊິຮອດມື້ໃດ. ແມ່ນໆ ເພາະສະນັ້ນແຫຼະ ປັດຈຸບັນນີ້ເຮົາຕ້ອງໄດ້ຮັດເຂັມຂັດ ແມ່ບ້ານຫາກະຍານອອກມາຂໍ້ດຽວນີ້ໄດ້ຮັດອີກແລ້ວເນາະ ເນາະ. ຮັດຈົນແອວກິວພຸ້ນລະ. ຮັດຈົນແອວກິວເລີຍນີ້ເນາະ. ເພາະວ່າຫຍັງ ຄ່າຄອງຊີບມັນແພງເນາະ. ແມ່ນ. ພີ່ນ້ອງ ບາງຄົນອາດຊິບອກວ່າ ໂອ້ຍ ຮັດຫຼາຍໆ ຢູ່ສອງຜົວເມຍຫາໄປຫຍັງເງິນຫັ້ນ ຕາຍແລ້ວໃຜຊິເອົາ ອັນນ່າ ຕາຍແລ້ວເອົາໄປນຳບໍ່ໄດ້ເນາະ. ຄຳນີ້ໄດ້ຍິນຫຼາຍຄົນບອກວ່າ ຊີວິດຄົນມັນສັ້ນ ຕາຍແລ້ວເອົາໄປນຳບໍ່ໄດ້ເງິນຫັ້ນເນາະ. ແມ່ນຢູ່ວ່າ ເຮົາຫາເງິນໄວ້ໃຫ້ມັນມີຢູ່ໃນກະເປົາຫຼາຍໆນັ້ນ ຄັນເຮົາຕາຍ ເຮົາກໍຍັງມີຜູ້ສືບທອດໃຫ້ລູກໃຫ້ເຕົ້າ ໃຫ້ລູກໃຫ້ຫຼານເນາະ. ບັດນີ້ ເຮົາບໍ່ມີເງິນນີ້ຢູ່ໃນກະເປົາເດ້ ເງິນເບິດ ແຕ່ເຮົາຍັງບໍ່ຕາຍບັດນີ້ ແລ້ວເປັນແນວໃດບັດນີ້? ເຮົາຊິຕາຍຕອນນີ້ແຫຼະເນາະ. ມັນຍາກເດ້ ເງິນເບິດແລ້ວເຮົາບໍ່ຕາຍນີ້ ມັນທໍລະມານ. ມັນບໍ່ຄືຕາຍແລ້ວມີເງິນຫຼາຍແລ້ວຕາຍປະເງິນ. ບັດນີ້ເຮົາຊິໄປຫາໃຜບັດນີ້? ຫາໃຜບໍ່ໄດ້. ແມ່ນ ເພາະສະນັ້ນລະ ເຈົ້າຊິໄດ້ມືຄ້ຳຜາກ ຄ້ຳໜ້າຜາກນະ ຈະໄປຫາໃຜເນາະ? ຊິໄປຫາພີ່ຫານ້ອງກະ ພີ່ນ້ອງກະມີພາລະຄືກັນ. ແມ່ນ. ເຂົາເຈົ້າອາດຈະຊ່ອຍໄດ້ເລັກໆນ້ອຍໆ. ແມ່ນ. ບໍ່ແມ່ນເຂົາເຈົ້າຊິຊ່ອຍໄດ້ເຕັມທີ່. ຊ່ອຍໄດ້ພໍໃຫ້ແບບວ່າ ພໍໃຫ້ໄດ້ຢູ່ໄດ້ກິນເລັກໆນ້ອຍໆ. ແຕ່ວ່າຊິໃຫ້ຊ່ອຍແບບຍາວນານ ແບບຖາວອນນີ້ກໍຄືຊິບໍ່ໄດ້ເນາະ. ເພາະວ່າເຮົາຕ້ອງໄດ້ເພິ່ງຕົວເຮົາເອງ. ແມ່ນ. ປະຢັດໃນມື້ນີ້ເພື່ອອະນາຄົດຂ້າງໜ້າ ເພາະວ່າເຮົາແນມບໍ່ເຫັນເດ້ເນາະ. ກໍຄືຈັ່ງຊີ້ແຫຼະ ໃນຊ່ວງສົງຄາມ ໃຜຊິຮູ້ວ່າມັນຊິເກີດສົງຄາມ ມັນຊິມີຜົນກະທົບ. ເຮົາກໍຄິດວ່າ ໂອ້ ມັນຢູ່ໄກຈາກເຮົາ ມັນຫ່າງຈາກເຮົາພຸ້ນ ເຂົາຍິງກັນຢູ່ຕາເວັນອອກກາງພຸ້ນ ເຮົາບໍ່ເປັນຫຍັງດອກ. ນັ້ນ ເຫັນບໍ່? ມີຜົນກະທົບ. ມັນຜົນກະທົບມາເຖິງເຮົາ. ຄົນທີ່ບໍ່ໄດ້ຮັບຜົນກະທົບຫຼາຍກໍຄືຄົນທີ່ປະຢັດຜ່ານມາເນາະ ທີ່ເຂົາເຈົ້າປະຢັດ ເຂົາເຈົ້າເກັບຫອມລອມລິບ ເຂົາເຈົ້າໃຊ້ຈ່າຍແບບລະມັດລະວັງ. ອັນນີ້ແມ່ນເຖິງມີຜົນກະທົບກໍມີບໍ່ຫຼາຍ ແຕ່ສຳລັບຄົນທີ່ຟຸມເຟືອຍເນາະ ຄິດວ່າໂຕເອງຫາໄດ້ ໂອ້ຍ ມັນເປັນຫຍັງມາບໍ່ຍາກດອກ ຍັງຫາໄດ້ຢູ່. ບັງເອີນອີ່ຫຍັງມັນກະແພງ ອີ່ຫຍັງມັນກະແພງ ແລ້ວຊິໃຫ້ມາປະຢັດບາດດຽວນີ້ ບໍ່ແມ່ນ ມັນອາດຈະປັບໂຕບໍ່ທັນ. ບໍ່ແມ່ນເຮົາຊິຫາໄດ້ຕະຫຼອດ ມັນມາ ແມ່ນ ຊົ່ວຄ່ຳຊົ່ວຄາວ ມາເປັນບາງເທື່ອຊື່ໆ ມັນກະມີຂຶ້ນມີລົງ. ແມ່ນ. ເພາະວ່າບໍ່ແມ່ນເຮົາຊິຫາຂຶ້ນໄດ້ຕະຫຼອດ ເຮົາກໍຕ້ອງ ເຮົານີ້ ເຮົາກໍຖືມາຄືກັນ ແລ້ວຍາມເຮົາຫາໄດ້ ເຮົາກໍຫາໄດ້. ດຽວນີ້ມີແຕ່ລົງກັບລົງ. ແມ່ນ ແມ່ນ. ແມ່ນ. ສຳລັບຊີວິດຂອງຄົນເຮົານະ ມັນເປັນຄືໂຣເລີໂຄສເຕີບໍ ຂຶ້ນລົງ ຂຶ້ນລົງ ຂຶ້ນລົງເນາະ. ເອົາເນາະ ສຳລັບຄລິບນີ້ເຮົາກໍຊິມາເລົ່າສູ່ພີ່ນ້ອງຟັງເລັກໆນ້ອຍໆເນາະ. ແມ່ນໆເນາະ ກ່ຽວກັບວ່າຜົນກະທົບ ວ່າມັນເກີດຫຍັງຂຶ້ນເນາະ. ບາງຄົນອາດຊິວ່າ ອ້າວ ຄົນທີ່ຖືກສົ່ງໄປແລ້ວ ຜົນກະທົບຂອງເຂົາເຈົ້າບໍ່ຫຼາຍດອກ ຖ້າແຕ່ເງິນເມືອງນອກຝາກເມືອໃຫ້. ອັນນີ້ກະສະເພາະບາງຄອບຄົວເນາະ. ແມ່ນ. ບາງຄົນອາດຈະເຫັນວ່າຄົນທີ່ຖືກສົ່ງເມືອຍັງປະເທດລາວ ທີ່ເຂົາເຈົ້າມີຊີວິດດີໆ ຖືກສົ່ງເມືອແລ້ວສ່ຳກັບໄປເວເຄຊັນ ອັນນັ້ນແມ່ນເຂົາເຈົ້າທ້ອນມາແລ້ວ. ແມ່ນ. ເພິ່ນມີເງິນມາແລ້ວ. ຕິດຕາມໄປເລື້ອຍໆເນາະ ເຮົາຊິຍັງໄດ້ພໍ້ຫຼາຍໆຢ່າງທີ່ສຳລັບຊີວິດດີພໍທີ ປີທຳອິດ ປີທີສອງ ປີທີສາມ. ແມ່ນໆ. ປີທຳອິດນີ້ສຳລັບໄປເວເຄຊັນເນາະ. ແມ່ນໆ. ເຮົາຊິມາລໍເບິ່ງວ່າປີທີສອງ ປີທີສາມ ຊິເປັນແນວໃດເນາະ ຕິດຕາມໄປນຳກັນເລື້ອຍໆ. ແມ່ນ. ເຮົາກໍຊິມາອັບເດດໃຫ້ພີ່ນ້ອງຟັງ. ແມ່ນ. ສຳລັບຄົນທີ່ໄປຮອບທຳອິດ ຮອບທີສອງ ຮອບທີສາມ ແບບວ່າລຸ້ນເກົ່າ ລຸ້ນໃໝ່ ລຸ້ນລ່າສຸດ ວ່າຊີວິດຂອງເຂົາເຈົ້າ ເຮົາກໍຊິໄປພະຍາຍາມອັບເດດຊີວິດຂອງແຕ່ລະຄົນທີ່ ແມ່ນ ຖືກສົ່ງໄປວ່າເຂົາເຈົ້າປັບຕົວແບບໃດ ໃຊ້ຊີວິດແບບໃດ ຄວາມຄືບໜ້າຂອງການໃຊ້ຊີວິດຢູ່ທີ່ປະເທດລາວເນາະ ວ່າເປັນຈັ່ງໃດ. ໂອເຄເນາະ. ໂອເຄ ເຈີກັນຄລິບໜ້າ. ບາຍບາຍ. ບາຍບາຍ.